ນ້ອງເອີຍເນາະ. ໂດຍ ເປີດພາບບັນຍາກາດມາມື້ນີ້ພີ່ນ້ອງເອີຍ ຢູ່ທີ່ກາງໝູ່ບ້ານເນາະ ຫຼືວ່າຢູ່ທີ່ບ້ານໂພນສະຫວ່າງເຮົາເອງຄືເກົ່າພີ່ນ້ອງເອີຍເນາະ. ເອົາ ກໍຄືມາໃນມື້ນີ້ພີ່ນ້ອງເອີຍ ກໍວ່າຊິເຂົ້າມາເບິ່ງເນາະ ຫຼືວ່າຖ່າຍອັບເດດຢູ່ທີ່ວັດສີບຸນເຮືອງພີ່ນ້ອງເອີຍເນາະ. ວັດສີບຸນເຮືອງ ບ້ານໂພນສະຫວ່າງເຮົາເອງເນາະ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ບໍ່ວ່າຊິເປັນພີ່ນ້ອງຝັ່ງໄທເນາະ ພີ່ນ້ອງຝັ່ງລາວ ທາງຕ່າງປະເທດນຳພີ່ນ້ອງເອີຍເນາະ. ກໍຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ຊ່ອງນ້ອງໄຊຫຼ້າອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກໍຄືໃນມື້ນີ້ພີ່ນ້ອງເອີຍເນາະ ຊິເຂົ້າມາຖ່າຍໃຫ້ແມ່ໆ FC ເບິ່ງອັບເດດວັດເນາະ ເຮັດຮອດໃສແລ້ວພີ່ນ້ອງເອີຍ. ໃນມື້ນັ້ນນ້ອງຫຼ້າໄດ້ຊື້ຊີແພັກເຂົ້າມາເນາະ ເພິ່ນເຮັດຈັ່ງໃດ ເພິ່ນທາສີເອົາບໍ່ ຫຼືວ່າເພິ່ນມຸງເລີຍເນາະ ຫຼືວ່າຈັ່ງໃດກໍໄດ້. ເອົາ ດຽວໄປເບິ່ງບັນຍາກາດນຳກັນເດີພີ່ນ້ອງເດີ ບັດນີ້. ໂອ້ຍ ພີ່ນ້ອງເອີຍເນາະ ຜູ້ ໃກ້ແລ້ວໄດ໋ເນາະ ໃກ້ຊິແລ້ວແລ້ວໄດ໋ພີ່ນ້ອງເອີຍເນາະ ຍັງເຫຼືອແຕ່ຈອມເທິງ ສຳລັບວັດສີບຸນເຮືອງບ້ານເຮົາເນາະ. ຊິແລ້ວແລ້ວໄດ໋ພີ່ນ້ອງເອີຍເນາະ ຍັງເຫຼືອແຕ່ຈອມເທິງ. ປາດຕິໂທ ເອົາ ດຽວເຂົ້າໄປເບິ່ງຂ້າງໃນກ່ອນເນາະ ບາດນີ້ ຈະເພິ່ນພາກັນເຮັດວິທີໃດຂຶ້ນໄດ້ນີ້. ອໍ ໂຕ ຫຼັງລ້ານ ຍັງໄຄແຕ່ມີຫຼັກລ້ານເນາະ ຕໍ່ຂຶ້ນໄປພຸ້ນເນາະ ສຸດ ປີນຂຶ້ນຕາມປ່ອງ ແປະຂຶ້ນກໍໄດ້. ໃກ້ຈະມີໂຕນີ້ເນາະ ຄັນບໍ່ມີຫຼັກລ້ານນີ້ ບາ ຈັກຍາກຢູ່. ເອົາ ສະບາຍດີທາງພໍ່ເນາະ ຫຼັງຈາກປີໃໝ່ພີ່ນ້ອງເອີຍເນາະ ຫຼັງຈາກເທດສະການສົງການເນາະ ກໍຜ່ານໄປໂດຍດີພີ່ນ້ອງເອີຍ ເຂົ້າມາສູ່ວຽກສູ່ງານເຮົາບາດນີ້. ສຳລັບເຮືອນນ້ອງສີທອງເນາະ ດຽວມານັ້ນ ລໍກັນເບິ່ງຄລິບຕໍ່ໄປພີ່ນ້ອງເນາະ ນ້ອງຫຼ້າຊິອັບເດດໃຫ້ເບິ່ງອີກເທື່ອ ອີກຄລິບຕໍ່ໄປເດີພີ່ນ້ອງເດີເນາະ. ໂອ້ຍ ລະວັງເດ້ເຮີ້ຍ ຫັນມາເບິ່ງຊີແພັກເຮົາກ່ອນເນາະ. ຈັ່ງໃດພໍ່ ຊີແພັກກະວ່າພໍບໍ່ ຫຼືບໍ່? ມຸງເບິ່ງກ່ອນ ມຸງເບິ່ງກ່ອນບໍ່? ເອີ ຂຶ້ນບໍ່ພໍ ຂຶ້ນບໍ່ພໍ. ໃຊ້ສີ ສີເທົາເຮົາບັດນີ້ ທາສີເບິດບໍ່? ທາສີບໍ່ພໍ່? ທາສີເບິດ. ເອີ ສ່ຳພໍແລ້ວເນາະ ເປັນສີນີ້ເບິດພີ່ນ້ອງ ບັດນີ້ເພິ່ນຊື້ສີມາທາ ໂຕສີເທົາແລ້ວໂຕນີ້ເນາະ. ແມ່ນ. ໃຜທາ ທາງພໍ່ເອງບໍ່? ທີມງານເອງບໍ່? ທາງພໍ່ເອງ. ແລ້ວກໍຕາດອງ. ທີມງານຊ່າງທາເອງເນາະ. ທັງທາທັງເກັບຂຶ້ນເນາະ. ເອີ ຊິແລ້ວແລ້ວຊະເນາະ ຂ້າງນີ້ຍັງເຫຼືອສອງເນາະ ຂ້າງນັ້ນຍັງເຫຼືອຊັ້ນໜຶ່ງ ຖືວ່າຈົບພີ່ນ້ອງເອີຍ. ເພິ່ນຊິມຸງຂ້າງນັ້ນກ່ອນຫວາ? ມຸງຂ້າງນັ້ນໃຫ້ມັນແລ້ວກ່ອນ ໃຫ້ແລ້ວເປັນຂ້າງເລີຍເນາະ. ແລ້ວເຟືອງນັ້ນແລ້ວກໍມາຢູ່ ມາເຟືອງນີ້ບາດນີ້. ເອົາ ອີກບໍ່ດົນ ອີກບໍ່ດົນເດີພີ່ນ້ອງເດີເນາະ. ອີກບໍ່ດົນບໍ່ນານ ອີກໜ້ອຍກໍແລ້ວເນາະ. ໄດ້ມຸງແລ້ວກໍຄັກແລ້ວບາດນີ້. ໄດ້ຍອດສະພາບ. ແມ່ນເນາະ. ຖ້າໄດ້ຍອດສະພາບມັນກໍເອົາຂຶ້ນເລີຍ. ການເອົາຂຶ້ນຍອດສະພອກສະພາບກໍບໍ່ໄດ້ຈັດບຸນຈັດງານບໍ່ ຫຼືວ່າຈັ່ງໃດ? ການຈັດງານຢູ່. ຮະ? ຈັດງານ. ເອີ ເອົາໄປໃຫ້ກຸ່ມໝູ່ບ້ານເຮົາແຫຼະ. ພາກັນໂຮມເຮັດ ໂຮມຈິດໂຮມໃຈກັນ ສາມັກຄີກັນແຫຼະເນາະ. ແມ່ນ. ຈັ່ງເປັນບຸນເປັນງານໄດ້ກໍໄດ້ ພີ່ນ້ອງເອີຍ. ສະພາບເລີຍ ຈັດງານ ງານບຸນເອົາຍອດສະພາບຂຶ້ນ. ຖ້າບໍ່ໂຮມຈິດໂຮມໃຈກັນຊ່ອຍກໍບໍ່ໄດ້ຄືກັນນະເນາະ. ມັນກໍເປັນບຸນບໍ່ໄດ້ເດ້ພີ່ນ້ອງເອີຍເນາະ. ຜູ້ໜຶ່ງຜູ້ດຽວເຮັດນີ້ ປາໂຕ ຢາກໜັກເຕີບຢູ່ໄດ໋ລະເນາະ. ຄັນຜູ້ໜຶ່ງຜູ້ດຽວວ່າອອກເງິນອອກຄຳນີ້ເຮັດຈັດບຸນ ເພື່ອຊິເປັນບຸນກໍບໍ່ແມ່ນງ່າຍເນາະ ມັນຕ້ອງໃຊ້ຈ່າຍຫຼາຍຢ່າງພີ່ນ້ອງເອີຍ. ຫຼາຍຢ່າງ ຖ້າເຮົາຊ່ອຍກັນຫຼາຍຄົນມັນກະຊິຫຼຸດລົງມາເນາະ ເພື່ອຈະເຮັດບຸນ ກະຫາລາຍໄດ້ເຂົ້າມາວັດຄືເກົ່ານັ້ນແຫຼະເນາະ ຄັນເຮົາຈັດງານຈັດຫຍັງກະໄດ້. ງານບຸນກໍຕ້ອງຫຼາຍຢ່າງຢູ່ ຍັງໄດ້ໃຊ້. ຊ່າງຊິວກໍບໍ່ທັນໄດ້ທາ ເພດານກໍບໍ່ທັນໄດ້ໃສ່. ຍັງອີກຫຼາຍຢ່າງເນາະ ປະຕູໂຂງກໍໄດ້. ເພື່ອຊິແລ້ວກະມັນຕ້ອງອັນນີ້ແດ່ເນາະ ທາສີ ທາໃສ່ໄຟດອກໄຟດານອີກພີ່ນ້ອງເອີຍ. ທາສີ. ບໍ່ຕ້ອງໃສ່ເພດານອີກໄດ້ເນາະ ເຂົາວ່າມີໄດ້ໃຊ້ວ່າເນາະ. ແມ່ນ. ໃສ່ເພດານ. ອັນນີ້ກະຖ້າວ່າມີເພດານກະເປັນເຂດຕ່າງຫາກເລີຍເນາະ. ແມ່ນ. ເປັນງົບຕ່າງຫາກພີ່ນ້ອງເອີຍ. ສະເພາະງານທີ່ເຮົາຮັບຕອນນີ້ກະມີແຕ່ມຸງເນາະ ຂຶ້ນໂຄງມຸງຫຼັງຄາ. ຂຶ້ນໂຄງມຸງຫຼັງຄາ. ຍອດເສົາຟ້າໄດ້ຊະ? ຍອດເສົາຟ້າໄດ້ໃສ່ ໄດ້ໃສ່ແລ້ວ ເຮົາລົບເດ້ ເຮົາລົບແລ້ວ ຍອດເສົາຟ້າ. ຂຶ້ນໂຄງມຸງຫຼັງຄາ ຖ້າວ່າມີຍອດເສົາຟ້າກະເຮົາຕັ້ງເລີຍເນາະ. ຕັ້ງເລີຍ. ທາງເຮົາເອງບໍ່ພໍຕັ້ງ ຫຼືວ່າ? ແມ່ນ ເຮົາເອງແຫຼະຕັ້ງ. ຄືເຮົາລົບ ຄິດວ່າສັ່ງມານຳເພິ່ນ ແລ້ວເພິ່ນຕັ້ງໃຫ້ເລີຍນະ ຊີ້ນະ ບໍ່ແມ່ນບໍ່? ສ້າງເຮົາເອງແຫຼະ ເຮົາເປັນຊ່າງເຮົາເອງຕັ້ງ. ໄດ້ຂຶ້ນຕັ້ງຍອດເສົາຟ້າ. ເນາະ ເຂົ້າລົງມາມື້ແລກພີ່ນ້ອງ ມື້ນີ້ເນາະ ຫຼັງເທດສະການສົງການພີ່ນ້ອງເອີຍ. ທາງບ້ານກໍຍັງບໍ່ຮູ້ຈັກເຮົາລົງມາເນາະ. ຍັງບໍ່ຮູ້. ທາງເຖົ້າແກ່ໃນໂຮມມັນກໍມິດອິມຊິມຢູ່ພີ່ນ້ອງ ບໍ່ຮູ້ແຫຼະເນາະ. ເພິ່ນຫົວໜ້າເຖົ້າແກ່ກໍບໍ່ໄດ້ບອກຈັກ. ບໍ່ເປັນຫຍັງດອກເນາະ ເພາະວ່າເຮົາກໍລັກມາແບບງຽບໆແດ່ ບັດຊິມາລັກມາໂລດພີ່ນ້ອງເອີຍ. ນີ້ແຫຼະເນາະ ຫາບັນຍາກາດ. ຄັນໃສ່ເພດານນີ້ມັນກໍຕ້ອງປິດພີ້ໄປເລື່ອງຕະລຸ່ມໄປເລື່ອງເນາະ. ນັ້ນແຫຼະ ປິດຕະລຸ່ມ. ປິດແຕ່ຂ້າງໃດ ແປ້ນພັດລົມນີ້ບໍ່ ຫຼືວ່າເລິກ? ພັດລົມຄອນກໍໃສ່ຕ່າງຫາກ. ອໍ ມັນຊິສັ່ນທາງລົງມາໄປຊີ້ເນາະ. ແມ່ນ ມັນສັ່ນແບບມຸງນີ້ແຫຼະເນາະ. ຄິດວ່າໃສ່ພຽງຈຸດແລ້ວນະ ບໍ່ແມ່ນເນາະ. ແບັດອັນນັ້ນເນັດບໍ່ມີ ເນັດເບິດ. ໂອ້ ຍັງອີກຫຼາຍຢ່າງເດ້ພີ່ນ້ອງເນາະ. ມຸງແລ້ວ ແລ້ວກໍໄດ້ ພັກທ່ຽງ ເອົາຫັ້ນ ເປັນຫຍັງ? ຕອກເລີຍ. ທາສີ. ທາສີນີ້ກໍຕ້ອງເປັນສີໃໝ່ແລ້ວເນາະ. ແມ່ນ. ຄັນເສົານີ້ກໍຕ້ອງໄດ້ຂັດ ເຍີະ ໆ ຕ້ອງໄດ້ຂັດຄັກແນ່ແລ້ວຈັ່ງທາເນາະ. ແມ່ນ ໄດ້ຂັດແລ້ວ ເອົາຂັດແຕ່ເຫຼັກຂັດ ຂັດ ຂັດ ກ້ຽງແລ້ວກໍລົງສີບັດ. ບໍ່ໄດ້ງ່າຍເດ້ ຄັນວ່າທາສີນີ້ກໍໄດ້ ເບິດຕົ້ນນ້ອຍໆເດ້ພີ່ນ້ອງເອີຍ. ສີຈັກຊິແມ່ນເບິດຈັກປ໋ອງເນາະ. ຫຼາຍເຕີບເດ້ ເພື່ອຊິທົ່ວ. ລະດັບສີ່ປ໋ອງນີ້ແຫຼະ. ຮະ? ສີ່ປ໋ອງພຸ້ນແຫຼະ. ຮອດບໍ່ສີ່? ຮອດ ຮອດແລ້ວເນາະ. ໂອ້ຍ ໂອ້ຍ ລະວັງເດ້ ລະວັງເດ້. ຍັງໄຄແຕ່ມີຫຼັງຮ້ານເນາະ ຄັນບໍ່ມີຫຼັງຮ້ານນີ້ບາ. ໂອ້ ມີຫຼັງຮ້ານນີ້ຍາກແລ້ວ ຍາກແລ້ວ ຢາກປີນຍາກເຕີບເດ້ພີ່ນ້ອງເອີຍ. ມັນສູງເດ້ ມັນຮອດຈອມເທິງເດ້ ມັນຮອດຈອມເທິງແລ້ວ ແລ້ວມັນຈັກບຸງ ອັນນີ້ຍາກບາດນີ້. ຫຼັງຮ້ານກໍຍັງໄດ້ມາຈາກແມ່ອ້ອຍຄືເກົ່າເດ້. ຫື? ຫຼັງຮ້ານ. ອໍ ຫຼັງຈາກໄດ້ມາຈາກແມ່ອ້ອຍ ສາຍບຸນທາງເບົາຍາວເດ້. ອໍ ແມ່ອ້ອຍເພິ່ນບໍ່ຊື້ຕະກີ້. ແມ່ອ້ອຍໄດ້ຊື້ ເລີຍມາເປັນ ມີແມ່ຮັກທາງນ້ອງດາວແດ່. ໂດຍ. ສາມຊຸດ. ຕອນນີ້ກໍຫຼັງຮ້ານກໍແຈກຢາຍໄປທົ່ວເນາະ. ໂດຍ. ເຮັດຢູ່ໃສປະຢູ່ຫັ້ນພີ່ນ້ອງເອີຍ. ເພິ່ນເຮັດຢູ່ວັດກໍປະ ຕອນນີ້ຢູ່ວັດເນາະ ປະຢູ່ວັດນີ້ຈັກຊຸດ? ສີ່ເນາະ ສີ່ຊຸດພີ່ນ້ອງ. ໂຮງງານນ້ຳກໍບໍ່ທັນແລ້ວເດ້. ຢູ່ໂຮງງານນ້ຳຈັກຊຸດຢູ່ຫັ້ນ? ແມ່ນສອງບໍ່? ຮອດບໍ່ສອງ? ເພິ່ນເອີ້ນໄປຂຶ້ນຫັ້ນຂຶ້ນນີ້ໄປ. ວຽກແລ້ວ ແລ້ວ ແຕ່ວ່າຢ້ານເພິ່ນໃຊ້ງານ. ມຶງໄດ້ບໍ່? ເປັນນີ້ວ່າໄດ້ໃຊ້ເອົາ ເອົາມາໄດ້ເນາະ ເອົາແປ້ນຫຼຸດມືໄດ້. ແມ່ນຫຍັງລູກລະ? ປາດຜິດທາງບໍ່? ຜິດທາງ ຜິດ ຖືກເບື້ອງ ຜິດພາກ ຜິດບໍ່? ໃສ່ຂ້າງນີ້ເລີຍ. ປາດຂ້າງນີ້ ຕັດຂາວຂ້າງນີ້ ເຈົ້າກໍໃສ່ຂ້າງນີ້ເລີຍ. ເອົາມາ ຕັດມາໃໝ່ ໄວ້ເທິງເລີຍ ໃສ່ໄວ້ພັກເລີຍ. ເອົາໄວ້ໄດ້ບໍ່ແປະ? ເບິ່ງເດ້ ຢ່າມັນຕົກເດ້ ຄັນພໍລົງກໍເອົາລົງ. ໂອ້ຍ ເອົາໄວ້ ຊ້ອນໄວ້ງາມໆ ຄັນໄວ້ຢູ່ກໍເອົາໄວ້. ບໍ່ ເຈົ້າຕ້ອງເອົາໄວ້ພາກນັ້ນ ເອົາໄວ້ພາກນັ້ນ ເວລາເອົາມຸງມັນຈະບໍ່ເກະກະ. ເອົາໄວ້ບ່ອນມັນແລ້ວເລີຍນະ. ຕັດແລ້ວເປັນຫຍັງ ຕັດຂາວຕົວນີ້ໃສ່ຂ້າງນີ້ເປັນຫຍັງ ມັນງ່າຍ ສະບາຍກວ່າເຮົາຮັກສາຕົວນັ້ນ. ໂອ້ ບໍ່ເປັນຫຍັງດອກ ກໍຊິເປັນຫຼົ່ນຫຍັງ ຍາກເປັນຢ່າງລູກຫຼານ ບໍ່ມັນຫັກ ຕັດມາໂລດ. ບໍ່ໄຫຼ ມັນຄາຢູ່ ມັນຊິໄຫຼຢູ່ເດ້. ບໍ່ໄຫຼດອກ ຖືກລະບົບມັນ. ຮັກສາໄວ້ຂ້າງໆນັ້ນ ມັນກໍຕົກເທົ່າກັນຢູ່ ໂອ້ ຕົວຊິແລ້ວ ແລ້ວໄປເກັບ. ເຮັດໄວ້ຄັກໆນະ ຕັດໃໝ່ເນາະ ເອົາໄວ້ໃສ່ຂ້າງນີ້ເນາະ. ຫຍັງ? ນ້ຳ ກິນເໝືອນນ້ຳ ນ້ຳຂາວແປະບໍ່? ໂອ້ຍ ເປີດຈັກທີນີ້ເນາະ. ເອົາ ພີ່ນ້ອງເອີຍເນາະ ກໍຄືນ້ອງເຂີຍທອງກະ ເລື່ອງສີຫຍັງກະມີມາແລ້ວພີ່ນ້ອງເນາະ ເລື່ອງສີທາຕື່ມກໍໄດ້ ທາງບ່າວຈິດເພິ່ນໃຫ້ນ້ອງຫຼ້າລົງໄປເອົາຢູ່ເນາະ ແຕ່ກະຍັງທັນໄດ້ລົງໄປເອົາເທື່ອພີ່ນ້ອງເອີຍ ເພິ່ນບອກນ້ອງຫຼ້າຕັ້ງແຕ່ມື້ກ່ອນໆພຸ້ນແຫຼະເນາະ. ດຽວຈົບຄລິບນີ້ ດຽວນ້ອງຫຼ້າຊິຄຸຍກັບທາງອ້າຍເພິ່ນເນາະ ຖ້າວ່າອ້າຍເພິ່ນບອກວ່າໃຫ້ລົງໄປເອົາກໍຊິລົງພີ່ນ້ອງເອີຍ ຫຼືວ່າທາງອ້າຍເພິ່ນວ່າງກໍ ທາງອ້າຍເພິ່ນເອົາມາໃຫ້ເນາະ ຖ້າວ່າອ້າຍເພິ່ນຄາວຽກກໍນ້ອງຫຼ້າຊິລົງໄປເອົາ ດຽວນ້ອງຫຼ້າຊິໂທຄຸຍທາງອ້າຍເພິ່ນກ່ອນ. ມຶງມີວຽກກໍມານັ່ງເບິ່ງນີ້ ເອີ ບໍ່ມີຫຍັງກໍຕຳມ່ວງລົງມາກິນກໍພໍນະ. ອາແປະຢູ່ເທິງພີ່ນ້ອງ ອາແປະບໍ່ສົ່ງແລ້ວເນາະ. ໄປຢູ່ຈັກ ບໍ່ແມ່ນຄົນບ້ານເຮົາ ຈັກ ແມ່ນລະ ເຕົາຕີພ້າເດ້. ບັນຍາກາດມຸມສູງພີ່ນ້ອງເອີຍເນາະ ບັດມຸງແລ້ວພຸ້ນແຫຼະເນາະ ຈັກໄຕ່ຍາກມັນຊັນເດ້. ຮອດຈອມເທິງພຸ້ນແຫຼະພີ່ນ້ອງເອີຍ. ໜ້າມາເປັນມື້ນັ້ນເລີຍນະ. ບໍ່ໄດ້ຕັດບໍ່ ສົ້ນໂຕນະພໍ່? ສົ້ນໄມ້ສົ້ນຄືບໍ່ ຫຼືສົ້ນຂາວອັນນັ້ນ ຕັດອອກແລ້ວເນາະ. ນະບັດເນາະ ດອກເນາະ ແມ່ນເນາະ. ກໍຊິແມ່ນແຫຼະເນາະ. ບາດເລີ່ມປູກອີກ. ເອົາອີກແລ້ວເນາະ. ໂອ້ຍ. ແມັດຊ່າງກໍໄດ້ເນາະ. ແຕ່ມັນແມັດ ຕົກຈາກຫຼັງຄາບໍ່ນີ້ ແຕກບໍ່? ມັນອັນນັ້ນ ມັນບໍ່ໝຸນ ມັນບໍ່ໝຸນແລ້ວມັນແຕກ. ອໍ ແບບມັນຖືກນ້ຳອອກຖືກຫຍັງເນາະ. ຖືກນ້ຳແລ້ວມັນຜືດ. 2 ແມັດ 10. ເປັນນອນຕະດອງ ບໍ່ໄດ້ຕັດຈັກສະປີດກໍໄດ້. ເອີ ພໍໄດ້ ພໍໄດ້ດອກບາດ. ຕະກີ້ບໍ່ໄດ້ເນາະ ຕະກີ້. ມັນລຶ້ງ ມັນລຶ້ງໄປເດ້. ເລີ່ມບໍ່ຢາກຈັບແລ້ວ ມັນເຫຼັກສະພາເນາະບາດນີ້. ເອີ. ໄປຕັດໂຕນີ້ເດ້ເນາະ ມັນໄວ ມັນໄວເດ້. ຕັດໂຕສຳຄັນບໍ່ໄດ້ຄືກັນເດ້ ຕັດບໍ່ໄດ້ເດ້. ເອີ ມັນກໍຕ້ອງໄດ້ໃຊ້ເບິດສອງຢ່າງຫັ້ນແຫຼະ. ເອີ ໂຕສຳຄັນເຮົາມັນບໍ່ທັນໄດ້ເກັ່ງທາງດ້ານນີ້ເດ້. ຕັດໃຫ້ມັນເຂົ້າແບບບໍ່ໄດ້ ຕ້ອງໄດ້ໃຊ້ໂຕນັ້ນຄືເກົ່າ. ເປັນເພດໜຶ່ງເດ້ ເຮົາບໍ່ທັນທາສີເນາະ. ເອີ ບໍ່ເຫັນນຳໃນບາດນີ້ດອກແປະເອີຍ ບາດນີ້. ຫຍັບລົງມາແປະ. ດຽວຂ້ອຍໄປພາກນັ້ນກ່ອນ ໄປໂຕນັ້ນຄືເກົ່າກ່ອນ ຍື່ນບໍ່ໄດ້ແລ້ວ ໂຕນີ້ເປັນພຸ້ງຄານີ້ ຄາໄມ້ ເອີ ໄມ້ຫຼາຍອັນໂພດ. ມັນບັງຕາ. ເອີ ໄປໂຕນັ້ນກໍນັ່ງລ້າງໂຕນັ້ນກ່ອນ. ເອີ ຍື່ນບໍ່ໄດ້ໂຕນີ້. ເຮີ້ຍ ມາຂອງເກົ່າພີ້ເດ້ ມາເອົາຢູ່ພີ້ເດ້. ຕະປູຍັງຫຼາຍບໍ່? ບໍ່ ເບິດແລ້ວ. ເພິ່ນໃສ່ຫຍັງມຸງ ໃສ່ນັອດບໍ່ ຫຼືວ່າຕະປູ? ເອົາຕະປູຕອກບໍ່ພໍ່? ບໍ່ແມ່ນນັອດບໍ່? ໄປຊະພີ່ນ້ອງເນາະ. ໂອເຄ ໂອເຄ ສຳລັບຄລິບນີ້ກໍໄດ້ເນາະ ທາງນ້ອງຫຼ້າຊິຂໍຕົວລາໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ສຳລັບຂ້າງນີ້ກໍຍັງແຕ່ອັນ ຊັ້ນດຽວພີ່ນ້ອງເນາະ ຊັ້ນດຽວຖືວ່າຈົບຂ້າງນີ້ ແລ້ວກໍໄປອີກຂ້າງນັ້ນ ຂ້າງນັ້ນຍັງສອງຊັ້ນເນາະ. ເອົາ ຈັ່ງໃດກໍດຽວລໍລຸ້ນລໍເບິ່ງພີ່ນ້ອງເອີຍ ເບິ່ງຊິແພັກເຮົາກ່ອນເນາະ. ຈັກຊິພໍບໍ່ພໍ ຈັ່ງໃດກໍຄອຍມຸງເບິ່ງໄປກ່ອນເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ສຳລັບຄລິບນີ້ກໍຊິຂໍກ່າວຄຳວ່າ ພີ່ນ້ອງເນາະ ໂດຍສະບາຍດີ.